ເອົາ ພີ່ນ້ອງເອີຍເນາະ ໃຈ ມີແຕ່ນ້ຳຫວານ ມາແຕ່ຮ້ານບັດນີ້ເນາະ ໂດດຊ້າຍໂດດຂວາຢູ່ ແລ້ວຂ້າງນີ້ບາດນີ້ ເອີຍ ເອົາສັກແປະ ບ່ອນດັງໄຟເຮັດກິນເນາະ ຕົ້ມໄກ່ເດ້ພີ່ນ້ອງເນາະມື້ນີ້ ໂອ້ໂຕ ສຸດຍອດເທົ່ານັ້ນແຫຼະ ຕົ້ມໄກ່ ມາພີ່ນ້ອງມາ ນັ້ນແຫຼະເນາະ ທາງນ້ອງຫຼ້າຈຶ່ງມາດຳເນີນເຮັດໂຕນີ້ນຳ ໂຕນັ້ນນຳພີ່ນ້ອງເອີຍ ຖ້າວ່າຊິເຮັດຕັ້ງແຕ່ບ່ອນດຽວບັດເນາະ ຫາເງິນນຳໃຊ້ນ້ຳມັນບັດນີ້ພີ່ນ້ອງເອີຍ ແລ່ນລົງໄປແລ່ນລົງມາບັດງານທາງພີ້ບັດບໍ່ເດີນເນາະ ເດີນຕັ້ງແຕ່ບ່ອນດຽວ ມັນບໍ່ໄດ້ພີ່ນ້ອງນະ ດຽວເຮົາມາໃສ່ນ້ຳມັນມາຄູ່ມື້ ທາງມັນໄກນະພີ່ນ້ອງ ຈັກໄດ້ລົດໄຖ ຈັກໄດ້ລົດຈັກໃສ່ນ້ຳມັນມາກໍໄດ້ ວ່າໃກ້ກໍບໍ່ໄດ້ໃກ້ເດ້ພີ່ນ້ອງ ຈາກບ້ານນ້ອງຫຼ້າມາກໍນັ່ງລົດໄຖ ບ້າ ມຶນເຕີບໜຶ່ງ. ເອົາເດີພີ່ນ້ອງເນາະ ເອົາ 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 ມາພໍ້ກັນອີກພີ່ນ້ອງເນາະ ນະຕອນນີ້ພີ່ນ້ອງເອີຍ ກຳລັງເລີ່ມກໍ່ແລ້ວເດີເນາະ ຢູ່ທີ່ເຮືອນບ່າວສົງເພິ່ນ ເອົາ ກ່ອນອື່ນກະກາບທັກທາຍເນາະ ສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງ. ເອົາ ດຽວຕອນນີ້ດຽວນ້ອງຫຼ້າຊິຊວນຕາດອງເພິ່ນໄປເອົາວົງກົບກ່ອນເນາະພີ່ນ້ອງເນາະ ແລ້ວກະຊິແຈ້ງບອກທາງແມ່ເດີພີ່ນ້ອງເນາະ ເລື່ອງງົບເລື່ອງຫຍັງເບິດແລ້ວພີ່ນ້ອງເອີຍ ພໍດີຊິພໍວົງກົບນີ້ແຫຼະ ຄັນຊິພໍ ດຽວໄປເບິ່ງກ່ອນ ວົງກົບຈັກຊິແມ່ນເທົ່າໃດພີ່ນ້ອງເອີຍເນາະ ເອົາ ເອົາ ຈັ່ງໃດກໍໄດ້ ດຽວນ້ອງຫຼ້າຊິຊວນຕາດອງເພິ່ນໄປເອົາວົງກົບກ່ອນ ກຳລັງກໍ່ພີ່ນ້ອງເອີຍ ທາງນີ້ເນາະ ໂອ້ ເອົາ ສະບາຍດີຊ່າງແປະເດີ ໂດຍ ສະບາຍດີ ສະບາຍດີບ່າວສົງນຳພີ່ນ້ອງເອີຍເນາະ ສະບາຍດີ ພີ່ນ້ອງເອີຍ ແປະເລີ່ມຊິໄດ້ຈ້ຳແຈ່ວແລ້ວບັດນີ້ແປະເອີຍ ຈ້ຳແຈ່ວແລ້ວນີ້ ຮະ ແຈ່ວປະຈຳ ໄຄດອກ ບໍ່ໄດ້ຈ້ຳດອກມື້ນີ້ເນາະ ທາງຕາດອງເພິ່ນເປັນເຈົ້າພາບມື້ນີ້ ຂ້ອຍລັກໄກ່ແມ່ມາຂ້າແລ້ວ ເພິ່ນລ້ຽງພີ່ນ້ອງເອີຍເນາະ ຕົ້ມໄກ່ມື້ນີ້ ລັກກໍບໍ່ໄດ້ລັກຂອງຄົນອື່ນເນາະ ພີ່ນ້ອງເອີຍ ເອົາ ທາງພີ້ແຮງ ອັນນີ້ແຫຼະພີ່ນ້ອງເອີຍ ກໍ່ຂຶ້ນເນາະ ສາມກ້ອນ ແລ້ວກະສຽບເຫຼັກເນາະ ຄືຊິໄວຢູ່ດອກພີ່ນ້ອງເອີຍ ເພາະວ່າຫຍັງຄືກໍ່ແຕ່ສາມກ້ອນພີ່ນ້ອງ ເພາະວ່າເຮືອນມັນກະຄ່ອນຂ້າງຊິອັນນີ້ແດ່ເນາະ ເຮືອນມັນຄ່ອນຂ້າງຊິຕ່ຳແດ່ພີ່ນ້ອງ ເພື່ອຕັ້ງວົງກົບ ແລ້ວກໍຕັ້ງບໍ່ແກ້ວອີກເນາະ ຂະໜາດຢູ່ເທິງຍັງບໍ່ໄດ້ອັນນັ້ນແຫຼະພີ່ນ້ອງເອີຍ ເອົາ ພີ່ນ້ອງເອີຍເນາະ ດຽວເບິ່ງບັນຍາກາດໄປນຳກັນ ນີ້ແຫຼະເນາະ ຄືນ້ອງຫຼ້າເວົ້າໄປນັ້ນແຫຼະພີ່ນ້ອງເອີຍ ກໍ່ກະອັນນີ້ແດ່ພີ່ນ້ອງເອີຍເນາະ ພໍດີເດັກນ້ອຍກໍໄຄເນາະ ໄປ ດຽວເລາະເບິ່ງອ້ອມໆກ່ອນເນາະ ອຶບ ອຶບ ນີ້ເດ ມາເບິ່ງບັນຍາກາດຂ້າງນອກເນາະ ກຳລັງເລີ່ມກໍ່ພີ່ນ້ອງເນາະ ມື້ນີ້ທາງພໍ່ກະໂດດໄປໂດດມາຢູ່ ໂດດຊ້າຍໂດດຂວາລາວກໍໄດ້ ບໍ່ຮູ້ຊິໂບກທາງເຮືອນ ຫ້ອງນ້ຳອ້າຍຄຳຫຼ້ານຳ ບໍ່ຈັກຊິໂດດມາພີ້ນຳພີ່ນ້ອງເອີຍເນາະ ເພາະວ່າວຽກມີສອງວຽກເດ້ ທາງນ້ອງຫຼ້າກໍຢາກເຮັດພີ່ນ້ອງເອີຍເນາະ ທາງພຸ້ນກໍຢາກເຮັດ ເລີຍແບ່ງກັນເຮັດໄປຊີ້ແຫຼະ ທາງພຸ້ນກໍບໍ່ດົນດອກ ໂບກມັນກໍບໍ່ດົນປານໃດພີ່ນ້ອງ ຫ້ອງນ້ຳມັນກໍບໍ່ໄດ້ໃຫຍ່ເນາະ ຫ້ອງນ້ຳນ້ອຍໆດຽວ ແປັບດຽວກໍແລ້ວ ດຽວເຂົ້າມາໃຫ້ໃກ້ຕົວນັ້ນກ່ອນ ໂອເຄ ໂອເຄ ຮຽບຮ້ອຍເນາະ ຝານະ ສາມກ້ອນຄືຊິໄວຢູ່ດອກເນາະ ບໍ່ສົງ ແປັບດຽວເນາະ ຈັກກໍວ່າແລ້ວ ໂອ້ຍ ຈຳອ້ອມມືດຽວ ແປ້ນກຸມພາເອົາມາແລ້ວບໍ່? ເລື່ອງລົດໄຖ ພີ່ນ້ອງເອີຍ ເຮົາເອົາມາແປ້ນແຕ່ເຮືອນນຳພີ່ນ້ອງເນາະ ເພາະວ່າປະຢັດຊ່ອຍທາງພໍ່ແມ່ເພິ່ນນຳພີ່ນ້ອງເອີຍ ຖ້າເຮົາແບບຊິຊື້ແປ້ນຊື້ຫຍັງອີກ ມັນກໍເບິດຫຼາຍເຕີບເດ້ຫາເນາະ ໂອ້ ຈັກໄດ້ເສຍເວລາເຮົາໄປອີກພຸ້ນ ພີ່ນ້ອງ ບ້ານປາໄລພຸ້ນ ແປ້ນກໍໄດ້ ແຖວນີ້ມັນບໍ່ມີຂາຍໄດ໋ເນາະ ຄັນບໍ່ຮອດພຸ້ນ ໄປບ້ານອື່ນ ນີ້ແຫຼະ ແປ້ນກໍໄດ້ ມານີ້ພີ່ນ້ອງ ເຕັມລົດ ຕົວໃດມັນບໍ່ໄດ້ອັນນັ້ນກໍຕັດໃສ່ໂລດ ແປ້ນເຮົາເອງ ບໍ່ເປັນຫຍັງ ມັນບໍ່ໄດ້ເດ້ຊະ ເວລາເຮົາປະກອບແບບ ມັນໄດ້ຕັດຢູ່ແລ້ວແຫຼະເນາະ ຕັດໄດ້ຈັ່ງໄດ້ ຫອມມັນເດ້ ຫອມດຽວພີ່ນ້ອງ ມັນໄດ້ຕັດໃສ່ແລ້ວ ດຽວຖ້າເບິ່ງໜ້າຕາເຮືອນຊານ ມັນຊິອອກມາເປັນແບບໃດພີ່ນ້ອງເອີຍເນາະ ຕອນນີ້ກຳລັງກໍ່ ແລ້ວກະ ພຸ້ນແຫຼະ ຕອນຕັ້ງວົງກົບຕິດບໍ່ແກ້ວພຸ້ນແຫຼະພີ່ນ້ອງເອີຍ ວ່າຊິການຕົບແຕ່ງມັນຊິເປັນຈັ່ງໃດ. ຕອນນີ້ກຳລັງເລີ່ມກໍ່ແອວມັນຢູ່ ກໍ່ແລ້ວກະເທຄານ ທາງໜ້າຊິກໍ່ໂຊເສົາເນາະ. ແມ່ນ ໂຊນອກໃນແຫຼະ. ເອົາ ສ່ຳນັ້ນຫວາ ຄິດວ່າກໍ່ເຕັມຫຼ່ຽມໃນເດ້ ບໍ່ແມ່ນບໍ່? ບໍ່ ນອກກະໂຊ ໃນກະໂຊ. ເອີ ເອົາປະມານເຄິ່ງກາງ ກໍ່ເຄິ່ງກາງ. ແມ່ນ. ເອີ ໃຫ້ມັນໂຊເບິດສອງເນາະ ທາງນອກ 5 ເຊັນ ເພື່ອເຮົາຈັບຫຼ່ຽມເສົາ ບວກເສົາອີກ. ເອີ ມັນບໍ່ຢູ່ຫວາ. ພໍດີຂ້ອຍຢືນເທິງເລີຍເນາະ ບໍ່ສູງບໍ່ຕ່ຳ. ໂອ້ຍ ຄັນໂບກກໍພໍດີຢືນໃສ່ເລີຍນະ. ແມ່ນ ຄັນທາງໃນນີ້ບໍ່ໄດ້ໃສ່ຫຼັກລ້ານເລີຍກໍໄດ້. ເອີ ຂ້າງນອກໄດ້ໃສ່ ບໍ່ໄດ້ໃສ່ດອກ ຂ້າງນອກກໍໄດ້ ຂີ່ຫຍັງກໍໄດ້ ຄືວ່າໄດ້ໃສ່ຄືເກົ່າເນາະ ຂ້າງນອກກໍໄດ້ ມັນບໍ່ເຖິງເດ້ ເລັກນ້ອຍ. ຄັນເຮົາມີຮ່າງມີຫຍັງໃສ່ ເອີ ເລັກນ້ອຍຍັງວ່າໄດ້. ກໍໂຕນີ້ ໂຕນີ້ຊິຕັ້ງວົງຢືນ ວົງກົບໃຫຍ່ພີ່ນ້ອງເອີຍ ກວ້າງກາງເລີຍເນາະ ໂຕນີ້ ໃສ່ແບບປະຕູໃຫຍ່ໃບຄູ່ເລີຍ. ມັນຍັງຕອນນັ້ນເຮັດຕະຫຼົກອີກແລ້ວ ອີພໍ່ ຍື່ນປູນມາບໍ່ຮອດກະລະມັງ ຈັບຕົກແປັກເລີຍ. ໄປ ໄປ ຮະ ໄປ ວ່າອັນແລ້ວ ຂ້ອຍຍັງມີບ່ອນໃສ່ຢູ່ ດຽວຂ້ອຍເກັບໃສ່ດອກ. ເຮັດ ມາກິນຕົວໄກ່ເດີ. ໂອ້ຍ ຂ້ອຍມາແລ້ວ ຂ້ອຍກໍໄດ້ເນາະ ເຂົ້າປະຈຳຢູ່ນີ້. ແຊບໄດ້ຢູ່ ເຮົາກິນຈັບ ປີລຸງຫຼ້າເດ້. ເອີ ສີ່ຄົນເນາະ ຂ້ອຍປະຈຳຢູ່ພຸ້ນເດ້. ດຽວກໍມາລູກ ເອົາລາບໝູ ເອົາລາບໝູມາແທນ. ບາງເທື່ອທີມງານນ້ອງແມັກຊິມານຳໃຜອີກຈັກ. ເອີ ມາໂລດ ເບິ່ງກ່ອນ ຄຸມກັນໄປກັນມາແຫຼະ. ເອີ ບາງຄົນມີແນວກິນຫຼາຍກໍໄປກິນຢູ່ພຸ້ນ. ເອົາມາພີ້ ເນາະ ເອົາມາພີ້ເນາະ. ໂອ້ຍ ໂອ້ຍ ແບກມາພາດຽວ ເອົາມາກິນຢູ່ພີ້ວ່າຊີ້ ວ່າພາດຽວໂລດ ມາກິນຢູ່ພີ້ພາດຽວໂລດ. ໂອ້ຍ ລາບໝູກໍມາ 12 ຖ້ວຍ. ໂອ້ ຈະເບິດເລີຍ ອ້າຍຕຸສິດບໍ່ໄດ້ກິນເລີຍ. ບໍ່ແຮງເນາະ ຮະ ມາໝໍ້ນີ້ເປັນ ເອີ ຈັງຫວະ ຖ້ວຍດຽວກໍໃສ່ໝໍ້ກໍໄດ້. ໄປເບິ່ງໄປທ່ອງກັນ. ເອີ ໂອເຄ ໂອເຄ ເອີ ໄປເບິ່ງທາງນັ້ນນະ. ດຽວນ້ອງຫຼ້າຊິຊວນຕາດອງເພິ່ນໄປເອົາອັນວົງກົບກ່ອນ. ໄດ້ແທກກັນຂ້າງໃນບໍ່ພໍ່ ຫຼືວ່າມັນສ່ຳກັນເບິດເລີຍເນາະ? ເອີ 50 ຄູນແມັດກໍພໍແລ້ວ. ສອງໃບ. ບານພ້ອມ ບານມາເນາະ ເອົາຕົງກົບກ່ອນ. ເບິ່ງກ່ອນ ຢ້ານງົບບໍ່ພໍບານ. ເບິ່ງງົບເງິນ ຍັງເງິນໃນກະເປົານີ້ ເບິ່ງກ່ອນພີ່ນ້ອງ. ກະເປົາເບົາເລີຍ ເບົາວ່ອງເລີຍ. ເບິ່ງກະເປົາເຮົາກ່ອນ. ນ້ອງຊາຍຫຼ້າອອກກ່ອນ. ຮະ? ໂອ້ຍ ຊາຍຫຼ້າກວ່າແລ້ວໄປເອີຍ. ໃໝ່ເລີຍເນາະ ເຂົ້າເຮືອນແລ້ວກໍອອກທາງນອກ. ເອີ ແນວນັ້ນບໍ່? ອອກກ່ອນນີ້ວ່າ. ເອີ ຍ່າງອອກໄປນອກ. ອອກກ່ອນກໍໄດ້ ອອກໄປນອກ. ຫຼາຍ ມັນຫຼາຍແນວອອກຢູ່ແລ້ວເນາະ ບາງເທື່ອເຂົ້າຫ້ອງນ້ຳມັນກໍຕ້ອງໄດ້ອອກແລ້ວເນາະ. ຄຳອອກກໍພໍແຮງເນາະ. ໂອເຄ ໂອເຄ ຍັງບໍ່ມີໃຜມາທາງນັ້ນກໍໄດ້ ຍັງບໍ່ ສະຫງັດອິງຕິງຢູ່. ໄປໂລດ ທີມງານຢູທູບກໍຍັງບໍ່ມີໃຜມາໃກ້ມື້ນີ້. ອ້າວ ມັນຂຶ້ນຊ່ວຍບໍ່? ຈັ່ງວ່າ ແຕ່ເກົ່າເພິ່ນມາແຕ່ເຊົ້າເນາະ. ມາຢູ່ຕອນນັ້ນ. ເອົາເດີ ດອກ ຄືບໍ່ມີຕົວສອງແລ້ວນີ້. ຮະ? ບໍ່ມີຕົວສອງແລ້ວ ມີແຕ່ສາມໃບ. ບໍ່ໄດ້ແຫຼະ ເຮົາຢາກໄດ້ແຕ່ຕົວສອງໃບ. ວັບມັນນີ້ບໍ່ ບໍ່ຊື້ເດີພີ່ນ້ອງ. ບໍ່ມີຕົວສອງ. ບໍ່ມີສອງ ນີ້ ບໍ່ເອົາຊະ ມັນຊິບໍ່ຄືກັນແລ້ວ ຕົວນັ້ນບັດສອງ ຕົວນີ້ບັດສາມ. ອີຖ່າຍລາວເອົາມາໃຫ້ບໍ່ໄດ້ນະจ๊ະ. ເອີ ຄັນລາວມີກະເອົາໃຫ້ລາວມາໃຫ້ໂລດແຫຼະ. ຖ້າບໍ່ມີກະເຮົາໄປເອົາຮ້ານໃໝ່. ພີ່ນ້ອງເອີຍ ຂໍອະນຸຍາດວັບໄປບັດນີ້ເນາະ. ບໍ່ມີວົງກົບຮ້ານນີ້ກໍໄດ້ ມີແຕ່ສາມວົງ ສາມໃບເນາະ ບໍ່ມີໂຕສາມ ບໍ່ມີໂຕສອງ ພີ່ນ້ອງເອີຍ. ເອົາ ໂອເຄ ບັດນີ້ ເອົາ ພີ່ນ້ອງເນາະ ຂໍໂທດຫຼາຍໆເນາະ. ບັດນີ້ ເອົາ ມາຮອດເຮືອນແລ້ວ ບໍ່ໄດ້ຊ້ຳ. ມີແຕ່ຕາດອງເພິ່ນໂທຈອງໄວ້ແລ້ວເນາະ. ເອົາແລ້ວ ຈອງຮຽບຮ້ອຍພີ່ນ້ອງ. ເອົ້າ ໄປຖາມເບິ່ງຄັກແນ່ແລ້ວພີ່ນ້ອງເອີຍເນາະ. ພໍດີອັນ 600,000 ເນາະ ຕອນລົງ. ໂອ້ ມາພໍດີຮອດພີ້ແລ້ວປະຕູ ໃສ່ໄດ້ ໄດ້ ໂອ້ ໂຕ ໄວດີເຈົ້າເນາະ ຫອບ ຫອບ. ເອີ ເອົາມາ ພີ່ນ້ອງເອີຍເນາະ. ພໍດີມື້ນັ້ນແຫຼະ ມື້ນັ້ນໃຫ້ຕາດອງເພິ່ນໄປແບກເອົາ ຖ້າລະມາໃຫ້ຕາດອງເພິ່ນແບກເອົາ ມື້ນັ້ນເງິນດຽວນ້ອງຫຼ້າໄປຈ່າຍທີຫຼັງກໍໄດ້. ບໍ່ໄດ້ໃຫ້ມັນກົງດົງໃດ. ເອີ ເຮັດໃຫ້ຢູ່ ໄລ່ເບິ່ງແລ້ວພີ່ນ້ອງ ພໍດີພໍເນາະ. ໃສ່ເຫຼັກກໍຍັງບໍ່ເປັນເນາະ. ສຳລັບວົງກົບແຕ່ໃບປະຕູນີ້ຊິບໍ່ພໍງົບທາງນ້ອງຫຼ້າພີ່ນ້ອງເອີຍ ພໍດີເບິດແລ້ວເນາະ. ຕັ້ງໃຈ ພໍດີແຫຼະ ມື້ອື່ນມາໃສ່ ພໍດີສັ່ງນຳລາວ ພໍດີລາວເອົາມາໃຫ້ພີ່ນ້ອງເອີຍ. ນີ້ແຫຼະ ໃນບ້ານນີ້ ຮ້ານໃນບ້ານນີ້ແຫຼະເນາະ. ເຈົ້າສານຫຍັງປະຕູໂຕນີ້? ສານຂອງ ຂອງບໍ່? ເອີ ສ້າງສານຂອງເນາະ. ເປັນເບິດໄດ້ລະ ເປັນບໍ່? ເປັນເບິດ ເປັນເບິດເນາະ. ຂອງກໍໄດ້ ກະຕ່າກໍໄດ້ ໃສ່ກໍໄດ້. ເອີ ໄດ້ເບິດກວນ ສອນກະລາກະສານເປັນໄປ ສອນ ເອີ ສອນໃສ່ປາ ສອນໃສ່ປາ ສອນໃສ່ຊ້ອນ ໃສ່ຊ້ອນ ໂດຍບໍ່ສັນດາໄກ່ຄະນາ ສອນໃສ່ຄະນາ. ອັນໂຕຫົວເຈີໆນະ ຫົວເວີ ແມ່ນ ເອີ ຫົວເວີ ແຕ່ວ່າອັນເຮັດອັນຝາມັນຢູ່ຂ້າງໆນະ ບໍ່ໄດ້ມີຝາ ອັນນັ້ນຕຸ້ມ ຕຸ້ມ ມັນກໍບໍ່ຈັກ ບໍ່ຈັກ. ດຽວນີ້ເຂົາເຮັດແຕ່ຕົງເຕັ້ນ ມີແຕ່ແຍງຢ່າງດຽວ ແຍງກໍໄດ້ໃສ່ສອນຄືກັນແນ່ ເນາະ ພີ່ນ້ອງ ບັນຍາກາດກໍເນາະ ໃສ່ຄະນາ ໃສ່ສອນ ນີ້ແຫຼະ ບລັອກກໍໄດ້ເນາະ ເບິ່ງນຳກັນໄປກ່ອນ ເຮັດໄປເຮັດ ເອີ ບຸກ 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 ໃກ້ໆແລ້ວ ປະມານທິດໜຶ່ງ ໄດ້ແລ້ວ ທິດໜຶ່ງ ບໍ່ຮອດດອກ. ເງິນຍັງຢູ່ນຳທາງນ້ອງຫຼ້ານະຕອນນີ້ພີ່ນ້ອງເອີຍ ຍັງເງິນ 900,000 ເນາະ 900,000 ກີບ ພໍດີພໍຢູ່ວົງກົບສອງໃບພີ່ນ້ອງ ສອງວົງພໍດີ 600,000 ເນາະ. ຕອນນີ້ກໍຍັງເຫຼືອຄ່າກັບເຂົ້າກໍ 300,000 ພີ່ນ້ອງ ພໍດີມື້ອື່ນເນາະ ຊິຊື້ລ້ຽງທີມງານມື້ອື່ນເນາະ 300,000 ກີບ. ຂໍໃຫ້ນີ້ໄດ້ ຂໍໃຫ້ຄື ຖ້າແປະອັນຕະລອກຊື້ຫຼືບໍ່ນະ? ລືມເດ້ ລືມ ຮະ? ລືມ ລືມ ເຮັດ ໂອເຄ ດຽວເຮົາໄປຊື້ໃໝ່ຊະ ຊື້ອັນນັ້ນເດີ ຖ້າຈົບຄລິບນີ້ກ່ອນ ນ້ຳກ້ອນກັບນ້ຳແຂງແລ້ວກໍໂຄກ ໂອເຄ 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 ນ້ຳກ້ອນກັບນ້ຳແຂງແລ້ວກໍໂຄກ ມາເລີຍ ຍັງ ນ້ຳແຂງອັນດຽວກັນ ຍັງບໍ່ໄດ້ຊື້ ມັນລືມທຸກຢ່າງນະ ບໍ່ເປັນຫຍັງ ບໍ່ແປະ ແນວເອົາໄປຊື້ໃໝ່ ນ້ຳແຂງມັນແມ່ນອັນດຽວກັນບໍ່? ບໍ່ແລ້ວ ເອີ ຄົນລະອັນ ເອົາ ພີ່ນ້ອງເອີຍເນາະ ໃຈ ມີແຕ່ນ້ຳຫວານ ມາແຕ່ຮ້ານບັດນີ້ເນາະ ໂດດຊ້າຍໂດດຂວາຢູ່ ແລ້ວໆ ຂ້າງນີ້ບາດນີ້ ເອົາສັກແປະ ເອົາເດີນີ້ ອັນນີ້ເຈົ້ານີ້ ຢາກຈະສູບ ເຈົ້າຄິດດີບໍ່ຊິສູບ? ຄິດດີແລ້ວນີ້ ເບິ່ງແດ່ມັນຮູບມັນ ເຈົ້າເບິ່ງຮູບມັນແດ່ ໂອ້ຍ ເຈົ້າແຕ່ງ ເນາະ ບໍ່ຊົງ ໂອ້ ເບິ່ງວ່າອ່ານເບິ່ງຮູບບັດ ອ່ານເບິ່ງກວ່າ ມະເຮັງມາເຕັມຕັບ ແນ່ ປານນັ້ນຍັງຢາກສູບຢູ່ເນາະ ໄປ ປານນັ້ນຍັງຢາກສູບກຶບຢູ່ ສູບແລ້ວ ແນວສູບບໍ່? ຂອງມັກບໍ່? ແມ່ນແລ້ວ ເອີ ຄັນບໍ່ໄດ້ສູບມັນເປັນຈັ່ງໃດ? ຄັນບໍ່ໄດ້ສູບ ເມື່ອຍ ເອີ ເມື່ອຍຫງຸດຫງິດເລີຍເນາະ ຖາມວ່າເຂົາຕິດຢາບໍ່? ບໍ່ ເຂົາຊື້ໄດ້ ຈ່າຍສົດເນາະ ຈ່າຍສົດໄດ້ ແມ່ນບໍ່? ຈ່າຍສົດເນາະ ຂ້ອຍຈ່າຍໃຫ້ນະ ຈ່າຍຄົນລະເຄິ່ງບໍ່? ເອີຍ ເຈົ້າຈ່າຍຂ້ອຍຊື້ເດ້ຊະ ແມ່ນ ເຈົ້າຈົກຂ້ອຍຈ່າຍ ເຈົ້າຈົກຂ້ອຍຈ່າຍ ໂອ້ ຂາດເຂີນໆ ເອົາ ຕ້ອງຕັດເດີ ເອົາຕົວນີ້ເດີ. ຕັດໃນນັ້ນບໍ່ຮອດ ຄັນເຂົາຕັດ ນີ້ ນີ້ກໍ ຕັດນະ ເນາະ. ມືດຝົນພີ່ນ້ອງເອີຍ ມື້ນີ້ເນາະ ທີມງານເຮົາໂບກແລ້ວ ໃຄແນ່ ຝົນຍັງຕົກ ຟາດໂບກຢູ່ນອກ ຝົນຕົກນະພໍແຮງເນາະ. ເຈົ້າຕັດເລ່ນໆໄປເບິ່ງເນາະ ວ່າຊິໄປຢູ່ ໄປຊ່ອຍຈັງກິນເຮົາ ທາງນັ້ນຂໍສະປອນເຊີຢູ່ ທາງນັ້ນໃດ ເອົາມາທາງນີ້ເດີ ມັນເຫຼືອ ຈັ່ງວ່າເນາະ ມັນບໍ່ມີງົບອັດຕາ ເບິ່ງກ່ອນ ເຈົ້າ ເຈົ້າກໍຊື້ເດ້ນະ ເຈົ້າບໍ່ເຫັນບໍ່? ໂຄກຂວດໜຶ່ງບັກໃຫຍ່ໆໜຶ່ງ ຂອງຟຣີທາງພຸ້ນ ມັນບໍ່ມີແລ້ວຊະເນາະ ຂອງຟຣີທາງພຸ້ນ ບໍ່ມີໃຜເຂົ້າພຸ້ນນະເນາະ ຄົນລະງານເນາະ ມັນເປັນງານໃຜງານມັນເດ້. ຢາຈຳອື່ນຂ້ອຍຊອຍຈຸໃຫ້ເຂົາກິນແກງໜໍ່ໄມ້ກ່ອນພຸ້ນ. ເອົາ ເຈົ້າຢາກເຈົ້າກໍໄປພຸ້ນ ຮະ ເຈົ້າຢາກເຈົ້າກໍໄປພຸ້ນ. ບໍ່ໄດ້ ຂ້ອຍວຽກຂ້ອຍທາງນີ້. ຈະຮັບເຮັດຢູ່ພີ້ບໍ່ບາດນີ້? ແມ່ນ ບໍ່ດົນດອກເຂົາກໍໄດ້ ຮັບງານນ້ອງຊາຍຫຼ້າ ບໍ່ດົນ ບໍ່ດົນ ບໍ່ດົນດອກເຂົາກໍໄດ້ ປະມານມື້ສອງມື້ເຂົາກໍແລ້ວ ຫຸ້ມມາພີ້ແລ້ວບັດນີ້ ໄດ້ມາພີ້ແລ້ວມື້ອື່ນ ແຕ່ວ່າ ໜ້າຈະມາໂຮມກັນແຫຼະ. ມາກໍຍັງມາບໍ່ເບິດດອກ ມາຖ້ວຍຢູ່ຊອຍພໍ່ ຕິດບານປະຕູເດ້. ຕັ້ງສ້ວມ ຕິດບານປະຕູ. ຕິດບານປະຕູຫ້ອງນ້ຳ. ວ່ານັ່ງເລີຍເນາະ ເອົ້າ ຄືວ່າຜູ້ຊາຍ ບັນຍາກາດຄຶ້ມຝົນພີ່ນ້ອງເອີຍ ພີ້ ຫັນມາທາງພີ້ກໍໄດ້ ກໍບໍ່ປຽກ ປຽກແຕ່ເຮົາ ບ່ອນດັງໄຟເຮັດກິນເນາະ ຕົ້ມໄກ່ເດ້ພີ່ນ້ອງເນາະມື້ນີ້ ໂອ້ໂຕ ສຸດຍອດເທົ່ານັ້ນແຫຼະ ຕົ້ມໄກ່ ຕົ້ມໄກ່ ເອົາພີ່ນ້ອງເນາະ. ມາພີ່ນ້ອງມາ ນັ້ນແຫຼະເນາະ ທາງນ້ອງຫຼ້າຈຶ່ງມາດຳເນີນເຮັດໂຕນີ້ນຳ ໂຕນັ້ນນຳພີ່ນ້ອງເອີຍ ຖ້າວ່າຊິເຮັດຕັ້ງແຕ່ບ່ອນດຽວບັດເນາະ ເງິນນຳໃຊ້ນ້ຳມັນບັດນີ້ພີ່ນ້ອງເອີຍ ແລ່ນລົງໄປແລ່ນລົງມາ ບັດງານທາງພີ້ບັດບໍ່ເດີນເນາະ ເດີນຕັ້ງແຕ່ບ່ອນດຽວ ມັນບໍ່ໄດ້ພີ່ນ້ອງນະ ດຽວເຮົາມາໃສ່ນ້ຳມັນມາຄູ່ມື້ ທາງມັນໄກນະພີ່ນ້ອງ ຈັກໄດ້ລົດໄຖ ຈັກໄດ້ລົດຈັກໃສ່ນ້ຳມັນມາກໍໄດ້ ວ່າໃກ້ກໍບໍ່ໄດ້ໃກ້ເດ້ພີ່ນ້ອງ ຈາກບ້ານນ້ອງຫຼ້າມາກໍນັ່ງລົດໄຖ ບ່າ ມຶນເຕີບໜຶ່ງ ປີ້ງໜຶ່ງພີ່ນ້ອງເອີຍເນາະ ສູ່ຊິຮອດກໍໄດ້ ຊິມາຮອດພີ້ກໍໄດ້ເນາະ ໄປຊະພີ່ນ້ອງ ໂອເຄ ໂອເຄ ສຳລັບຄລິບນີ້ເນາະ ຂໍຕົວໄປກ່ອນ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ດຽວນ້ອງຫຼ້າກໍໂດດຊ້າຍໂດດຂວາ ດຽວຊິໄປຫຍອກທາງນ້ອງໆກ່ອນເນາະ ໄປຫາກັບເຂົານ້ອງໂຕທອງກ່ອນ ທາງນັ້ນຂໍກິນນ້ຳນຳຢູ່ ໃຫ້ກິນເດີ ໃຫ້ກິນເດີຢູ່ ພີ່ນ້ອງເອີຍເນາະ ແລ້ວກໍຊື້ທາງນີ້ນຳ ແລ້ວກໍໄປໃຫ້ທາງນ້ອງແມັກ ນ້ອງຖ້ວຍນຳ ພີ່ນ້ອງເອີຍ ເອົາ ໂອເຄ ໂອເຄ ຈັ່ງໃດກໍທັກທາຍເນາະ ສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນພີ່ນ້ອງ ເອົາ ບາຍບາຍ ສະບາຍດີເນາະ.